ແຕ່ລະມື້ຕື່ນຈັກໂມງ ປະມານ? 4 ໂມງ. ໂທ້ ໄປຕື່ນເຊົ້າແທ້ ຕື່ນມາຫຍັງຫັ້ນ? ລຸກໜຶ້ງເຂົ້າເຮັດກິນ. ເຈົ້າຫັ້ນໃດ? ປາດໂທ້ ຜະລຶກແທ້ ຕື່ນແຕ່ 4 ໂມງພຸ້ນນະ. ອີ່ພໍ່ບອກວ່າຢ່າຟ້າວລຸກດຶກແດ່ແຫຼະ. ອ້າວ ພີ່ນ້ອງເອີຍ ຕອນນີ້ກະທາງອາເບີຍ ນ້ອງອາເບີຍເພິ່ນກະໄດ້ຮັບສາຍແລ້ວເນາະ. ເອົາ ສະບາຍດີພີ່ນ້ອງນະ. ສະບາຍດີເດີ. ຍັງຊິນອນແລ້ວບໍ່ນ້ອງ? ຮະ? ແມ່ນ ຊິນອນແລ້ວ. ອໍ ຊິນອນແລ້ວນະ. ເຮັດກິນຫຍັງມື້ນີ້? ເຮັດກິນເຂົ້າກັບຫຍັງມື້ນີ້? ປົ່ນກົບ. ປົ່ນກົບ. ໂອ້ ໄດ້ກົບມາແຕ່ໃສ? ຈັກແຫຼະ ອ້າຍຕ້ອງໄປການມາ. ໂອ້ ເຈົ້າເຮັດວຽກຫຍັງຊະເຈົ້າ? ໜຶ້ງເຂົ້າຢູ່ເຮືອນ. ອໍ ໜຶ້ງເຂົ້າຢູ່ເຮືອນ. ໂດຍ. ໜຶ້ງເຂົ້າຢູ່ເຮືອນ. ເຮັດແລ້ວລະບໍ່ຫ້ອງ ຫຼືວ່າຈັ່ງໃດ? ຍັງ. ຍັງບໍ່ໄດ້ເຮັດຫ້ອງແລ້ວ. ອັນກຽມລະບໍ່? ເຮັດໃສ່ໄມ້ໃສ່ແປ້ນລະບໍ່? ອັນນີ້ບໍ່? ໃສ່ແລ້ວໄມ້. ໂອ້ ໃຜເຮັດໃຫ້ອັນນີ້? ຕ້ອງ. ອໍ ອ້າຍຕ້ອງບໍ່? ໂດຍ. ໂອ້ ລາວເຮັດເປັນເນາະ ລາວກໍໄດ້ເປັນຊ່າງອັນເຮັດເຮືອນ ເຮັດຊ່າງລົດພ້ອມ ພີ່ນ້ອງເນາະ. ເປັນຈັ່ງໃດສະພາບອາກາດ ຄືວ່າໂອເຄບໍ່? ໄດ້ຢູ່ບໍ່? ຢູ່ໄດ້ຢູ່ບໍ່? ຮະ? ໂອເຄຢູ່. ໂອເຄຢູ່ ຫັ້ນແຫຼະ ກະຢູ່ໄປຊັ້ນລະ ຢູ່ອັນສາມອັນໄດ້ເຮັດວຽກ ເພາະວ່າທາງອັນອ້າຍຕ້ອງເພິ່ນວ່າຊິເຮັດ ຊິສອນນ້ອງເພິ່ນຮຽນລົດວ່າຊັ້ນຊະເນາະ. ເປັນຈັ່ງໃດ ມັກຢູ່ບໍ່ຮຽນລົດ? ຫຶ? ມັກຢູ່. ມັກຢູ່ບໍ່? ໄດ້ຮຽນ ໄດ້ເຮັດຈັກຄັນແຫຼະ? ໄດ້ຮຽນແປງແລ້ວບໍ່? ຍັງ. ຍັງ ລົດບໍ່ເຂົ້າບໍ່ ຫຼືຈັ່ງໃດ? ຫຼືວ່າຍັງທັນໄດ້ກ້າເຮັດ ຫຼືວ່າຈັ່ງໃດ? ບໍ່ມີຄົນມາແປງຫຼາຍນະ. ອໍ ເຄິ່ງຄັນໜຶ່ງ. ຖືວ່າ ບໍ່ເມືອປາກເຊໄປນຳແມ່. ເອົາ ຢ່າແຫຼະ ຢູ່ສາມຖ້ານັ້ນແລ້ວ ດຽວເພິ່ນວ່າຊິອັບເດດໃໝ່ອີກຕິຮ້ານນີ້ເນາະ. ແມ່ນ. ເພິ່ນວ່າຊິອັບເດດຮ້ານໃໝ່ ແລ້ວກະຊິ ມື້ໃດພ້ອມ ພ້ອມມື້ໃດວ່າຊິແປງລົດ ແລ້ວຫ້ອງແລ້ວກ່ອນບໍ່ ຫຼືວ່າໃດໆ? ແລະ ຟັງເບິ່ງກ່ອນ ຄັນຝົນບໍ່ໄດ້ຕົກກໍໜ້າຈະບໍ່ເຫິງດອກ ຊິໄດ້ເຮັດແລ້ວ. ອໍ. ຝົນຕົກເລື້ອຍໆ ກໍຄືວ່າແຫຼະ ທາງຍາກ ໄປບໍ່ໄດ້. ແມ່ນແຫຼະ ຕ້ອງອັນລົດ ຊ່ວງນີ້ລົດຝົນທາງຍາກເນາະ ກໍເລີຍແບບວ່າຄົນບໍ່ຫຼາຍທ່ຽວເຂົ້າ ປະມານນີ້ພີ່ນ້ອງເອີຍ. ກິນຫຍັງຫັ້ນນະ? ກິນກ້ວຍ. ມັກແຮງເນາະ ກ້ວຍເນາະ. ບໍ່ໄດ້ມັກສ່ຳໃດ. ຮະ? ປີ້ງກ້ວຍ ບໍ່ໄດ້ມັກສ່ຳໃດ. ຄືວ່າມື້ນະຕັດກ້ວຍມາຫວີຢູ່ເຄືອໜຶ່ງບໍ່ ເປັນຈັ່ງໃດ? ປີ້ງກ້ວຍ ກ້ວຍດິບ ແຊບເດ້ ປີ້ງກ້ວຍດິບ. ມື້ນະບໍ່ເຄີຍກິນປີ້ງໝາກອຶເນາະ ກໍເຄີຍໄດ້ກິນ ບໍ່ເຄີຍກິນປີ້ງໝາກອຶ. ໄປທ່ຽວຕາດເຍືອງມື້ນະພີ່ນ້ອງ ບໍ່ເຄີຍກິນປີ້ງໝາກອຶ ຄືຊິເບື່ອແທ້ວ່າ ດຳຢູ່. ມື້ອື່ນເຮັດຫຍັງມື້ອື່ນນີ້? ຈັກ ບາງເທື່ອກໍໄດ້ແອ້ມຫ້ອງນີ້ແຫຼະ. ໂອເຄ ແອ້ມຫ້ອງພີ່ນ້ອງເອີຍເນາະ. ໃຄແນ່ສັນຍານບໍ່ສອດມື້ນີ້ພີ່ນ້ອງເອີຍ. ມີສັນຍານຢູ່ຊະມື້ນີ້. ມີຢູ່ ແຕ່ເງິນເນັດຂ້ອຍໝົດມື້ນີ້ແຫຼະ ຂ້ອຍສະໝັກແຕ່ມື້ວານຄື. ອໍ. ຂ້ອຍຢືມເງິນສູນຄືກັນຊິ. ຢືມເງິນສູນແຫຼະ. ແມ່ນ. ໂອ້ຍ ເພິ່ນບໍ່ສູນບໍ່ ໄປຢືມເງິນເພິ່ນ? ເພິ່ນບໍ່ສູນບໍ່? ບໍ່ເຕີມໃຫ້ມັນຈັກສອງສາມຫັ້ນລະ. ຮ້ານໄກເນາະ ຮ້ານຄ້ານະໄກ ໄກ ຄ້ານຢາກໄປ. ໄດ້ຂີ່ລົດໄປ ອອກໄປນອກກະປະມານຈັກຫຼັກແຫຼະ ໄກເຕີບ ຮ້ານຄ້າກໍໄດ້ສອງສາມຫຼັກ ປະມານສອງສາມຫຼັກນີ້ແຫຼະພີ່ນ້ອງເນາະ. ຄ່ຳແລ້ວເນາະ. ໂອ ໂອເຄ ສົ່ງອັນ ຈັກໜ້ອຍສົ່ງເບີມາ ດຽວຊິເຕີມໃຫ້ ມື້ໜ້າລະຊື້ມາໄວ້ເດີ ຊື້ບັດເອົາມາຫຼາຍໆໄວ້ໃນເຮືອນນະ ຍິນບໍ່? ວ້າຍ ມາຫຼາຍໆກໍໂອນເງິນມາຕິເນາະພໍ່ໃຫຍ່ ໃຫ້ຊື້ບັດເຕີມເງິນມາໄວ້ຫຼາຍໆກໍໂອນເງິນມາຕິ. ເງິນແປງລົດຫັ້ນແຫຼ້ວ ເຈົ້າແປງລົດໄດ້ຫຼາຍຈັກໄດ້ຫຼາຍ ດຽວອ້າຍໂອນໃຫ້ ໂອນອັນຄ່າບັດໃຫ້ ຊື້ສາຍໜຶ່ງໄວ້ ມັນໄດ້ເທົ່າໃດວະ ຊື້ເປັນສາຍມາໄວ້ ມັນຊິໄດ້ກຳໄລເດ້ ມັນຊິໄດ້ອັນສອງບັດບໍ ປະມານນີ້ແຫຼະ ຫຼືວ່າບັດໜຶ່ງບໍ ອ້າຍກໍລືມລະ ຊື້ເປັນສາຍມາໄວ້. ເປັນຈັ່ງໃດ ອັນທາງພໍ່ຈັນນອນລະບໍ່? ໂນ ໂນ ພໍ່ ໂນ. ເປັນຫຍັງ? ແມວໄລ່ຄຸບໜູນີ້. ໂອ້ ໜູຫຼາຍ ແມວ ໜູຫຼາຍແຖວນີ້. ລູກໜູ ອ້າວ ແມວ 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 ຖິ້ມດູ ຖິ້ມກ່ອນດູ ຖິ້ມກ່ອນ ຖິ້ມກ່ອນ ໄດ້ໄປແລ້ວ ພຸ້ນໆ ຕ້ານໄດ້ຈັບນະ ຖິ້ມກ່ອນ. ແມວໄລ່ໜູບໍ່? ແມວໄລ່ໜູ ພໍ່ຈານກັບແມ່ພອນນອນແລ້ວ. ພາສາຕົວທີ່ມັນເວົ້າ ພາສາເຮົາ ສັນຍານບໍ່ຈະຄ່ອຍມີພີ່ນ້ອງເອີຍ. ພໍ່ຈານກັບແມ່ພອນນອນແລ້ວບໍ່? ນອນແລ້ວ ພາກັນນອນແລ້ວ. ເມື່ອຍ ເມື່ອຍ ບໍ່ໄດ້ນອນໝົດມື້. ໂອ້ ເພິ່ນຄາວຽກບໍ່? ເພິ່ນອັນຄົນມາອັນນະບໍ່? ພໍ່ເພິ່ນຄາວຽກເນາະ ໃສ່ພໍ່ເພິ່ນ ແລ່ນເໜືອ ເຂົາ ຕັ້ງແຕ່ແລ່ນເໜືອເນາະ. ວານນີ້ກໍໝົດມື້ ມື້ນີ້ກໍໝົດມື້ ຫ້ວຍ ຄືວ່າແລ້ວອອກພັນສາເນາະ ອອກພັນສາ. ແມ່ນ ຄົນຫຼາຍແລ້ວອອກພັນສາ ຫຼາຍຢູ່ ຈົນບາງຄົນກໍເຂົ້າໃຈວ່າຂ້ອຍເອົາເມຍພຸ້ນແຫຼະ ຜູ້ໃຫ້ກໍໃຫ້ນຳພຸ້ນແຫຼະ. ອັນນັ້ນບໍ່? ແນວເບິ່ງແຂນຈົນເຫຼືອແຂນໃຜມັນຢູ່. ອ້າຍຕ້ອງບໍ່ມາໄກ. ອ້າຍຕ້ອງໄປໃສ? ບໍ່ໄດ້ໄປໃສ ຢູ່ເຮືອນນີ້ແຫຼະ ແຕ່ລາວບໍ່ຢາກປູກ. ແຕ່ລະມື້ຕື່ນຈັກໂມງ? ປະມານ 4 ໂມງ. ໂທ້ ໄປຕື່ນເຊົ້າແທ້ ຕື່ນມາຫຍັງຫັ້ນ? ລຸກໜຶ້ງເຂົ້າເຮັດກິນ. ເຈົ້າຫັ້ນໃດ? ປາດໂທ້ ຜູ້ລຶກແທ້ ຕື່ນແຕ່ 4 ໂມງພຸ້ນນະ. ອີ່ພໍ່ບອກວ່າຢ່າຟ້າວລຸກດຶກແດ່ແຫຼະ. ນອນແບບວ່າຄັນໄດ້ລຸກແລ້ວຈັກມັນເປັນຫຍັງນຳ ນອນບໍ່ຫຼັບນະ ຕາເມົາໆ ເມົາໆຢູ່. ກໍເລີຍລຸກມາໜຶ້ງເຂົ້າວ່າຊັ້ນ. ໂອ້ ເອົາໆ ດີໆໆ ໜຶ້ງເຂົ້າເດ້ພີ່ນ້ອງເອີຍ ບາດເນາະ ຕື່ນແຕ່ເຊົ້າ ລຸກໜຶ້ງເຂົ້າແລ້ວບາດນີ້. ໂອ້ ນອນບໍ່ຫຼັບ ນອນບໍ່ຫຼັບ ບໍ່ຫຼັບໄດ້ ໄດ້ ປະກ່ອນ. ແມວບໍ່? ແມວກິນໜູນະນະ. ແມ່ນ. ລູກມັນບໍ່? ກິນລູກມັນນະ. ປະມັນໂລດ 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 ປະມັນ ມັນເປັນວົງຈອນຊີວິດ ປະມັນໂລດ. ໜູມັນກໍກິນ ໜູປາກແຫຼະ. ມັນກິນໜູ ອັນນີ້ ຄາບເອົາ ວົງຈອນຊີວິດ ຢ່າມັນ ກໍຢ່າຄົບມືຂ້ອຍນະເຮີ້ຍ ໂອ້ຍ. ປະໂລດ ປະໂລດ ປະກໍຢ່າມັນ ເພາະວ່າມັນເປັນວົງຈອນຊີວິດຂອງສັດ. ມືດຈ້າ ບໍ່ຢາກເຮັດໜ້າເດີ FC ເອີຍ. ໂອ້ຍ ອ້າຍແຮງກະເຕັກແລ້ວ ຢູ່ຕາລ່າງເຮືອນນີ້ ຍັງມືດຄັກມືດແນ່. ອ້າຍອອກມານອກ ຢູ່ເຮືອນ ອັນ ເຮືອນແມ່ເຖົ້າພີ້ນີ້ ເພາະວ່າຢູ່ໃນມັນໄດ້ຍິນແຕ່ສຽງລູກ ສຽງອັນ ສຽງຫຼານເດ້ ກໍເລີຍອອກມາຢູ່ເຮືອນນອກພີ້ ນອນໃນຕາລ່າງ ນອນພັງກົບແມງຊີລໍຊີຊອນຮ້ອງ ໃຫ້ເຫັນແຕ່ເຈົ້າກໍພໍແຫຼະ. ເອົ້າ ເຈົ້າຄືປິດຢູ່ນະ? ສັນຍານບໍ່ຄ່ອຍມີເນາະ. ແມ່ນ. ເຈົ້າມານອນເຮືອນໃຜເລີຍ? ອ້າຍມາຢູ່ເຮືອນແມ່ເຖົ້າຕອນນີ້. ແມ່ເຖົ້າຕົວໃດ? ແມ່ເຖົ້າລາວເສຍແລ້ວ ເຮືອນມູນເຮືອນມັງຫັ້ນນະ ຢູ່ເຮືອນອ້າຍ ອັນ ມີລູກມີຫຼານ ມີລູກມີຫຼານ ສຽງເຂົາຫຍອກກັນຫັ້ນນະ ກໍເລີຍສຽງລົບກວນ ກໍເລີຍມານອນຢູ່ຕາລ່າງ ນອນເປຢູ່ ມານອນໂທນຳເຈົ້າຫຼິ້ນແຫຼະ ໂທອັບເດດໃຫ້ FC ໄດ້ເບິ່ງນີ້ແຫຼະ ເພາະວ່າ FC ເພິ່ນກໍວ່າຢາກເຫັນເຈົ້າເຄື່ອນໄຫວ ເປັນຈັ່ງໃດຄູ່ມື້ນີ້ຫັ້ນນະ ປະມານນີ້ແຫຼະ. ຕອນນີ້ກໍເຄື່ອນໄຫວແລ້ວພີ່ນ້ອງເນາະ ເຄື່ອນໄຫວກໍຄືນ້ອງອາເບີຍ ວ່າພີ່ນ້ອງບໍ່ເຄີຍເຫັນ ຕື່ນແຕ່ເຊົ້າ 4 ໂມງ ພາລຸກມາໜຶ້ງເຂົ້າ ໂອ້ຍ ແປກແທ້. ລຸກຈັກມື້? 4 ໂມງ 5 ໂມງ ກິນຮຽບຮ້ອຍພຸ້ນແຫຼະ. ລຸກໄດ້ຈັກມື້? 4 ໂມງນີ້ ລຸກຈັກມື້ແລ້ວ? ມື້ ສີ່ມື້ແລ້ວ. ໂອ້ ສີ່ມື້ລຽນຕິດເລີຍນະ? ລຽນຕິດຫັ້ນແຫຼະ. ປາດ ບາງເທື່ອກໍ 4 ໂມງ 18 ນາທີ ບາງເທື່ອກໍ 4 ໂມງ 20 ນາທີ ສ່ຳນັ້ນແຫຼະ. ໂອ້ ກໍຄືວ່າໂອເຄແລ້ວສ່ຳນັ້ນ ມັນກໍຄືວ່າອ້າຍກໍຍັງບໍ່ເຄີຍຕື່ນສ່ຳນັ້ນນະ ອ້າຍກໍໄດ້ມີແຕ່ຕື່ນ 5 6 ໂມງ ແຕ່ເກົ່າກໍໄດ້ ສູງສຸດແລ້ວ 6 ໂມງ 5 6 ໂມງ 4 ໂມງ ໂທ້ ເຮັດວຽກຄືວ່າແຫຼະ ຕື່ນເຊົ້າໄດ້ວຽກຫຼາຍ ຕື່ນສວຍໄດ້ວຽກໜ້ອຍ ເຫັນບໍ່ເພິ່ນວ່າ ຕື່ນສວຍໄດ້ວຽກ ຕື່ນດຶກໄດ້ວຽກຫຼາຍ ຕື່ນສວຍໄດ້ວຽກໜ້ອຍ ເພິ່ນກໍເວົ້າຢູ່ເດ້. ແມ່ນເດ້. ໂອເຄ ຖືວ່າ ກິນຫຼາຍ ລູກກິນໜ້ອຍ. ອັນເນາະ ຕື່ນດຶກກໍກິນຫຼາຍ ຕື່ນສວຍກໍກິນໜ້ອຍ ຕື່ນດຶກກໍກິນຫຼາຍ ຕື່ນສວຍກໍກິນໜ້ອຍ. ໜ້ອຍ ແມ່ນ. ບໍ່ໄດ້ອອກໄປຕະຫຼາດບໍ່? ໂອ້ ສຽງລົດໃຫຍ່ພີ່ນ້ອງເອີຍເນາະ ລົດໃຫຍ່. ສຽງແມ່ພອນເພິ່ນ ສຽງແມ່ພອນ. ຢ້ານເນາະ ຄົນບໍ່ເຄີຍເຫັນເນາະ ກໍຢ້ານນັ້ນແຫຼະ. ອີກຢ່າງເຂົາກໍແນມແຕ່ໜ້າເຮົາຄົນດຽວໄປແລ້ວ ກໍຍ່າງຜ່ານກໍໄລ່ກັນແນມຢູ່. ໂອ້ຍ ຂ້ອຍກໍຢາກຫຼີເອົາ. ໄປໃສ? ໄປໃສ? ແມ່ນຫັ້ນແຫຼະ. ໄປໃສ? ແຄ້ນຢູ່ເຮືອນເດ້ ໃຜກໍແນມແຕ່ຂ້ອຍ. ໂອ້ຍ ຂ້ອຍຢາກຫຼີເອົາຊື່ໆຫັ້ນແຫຼະ. ໄປໃສມາ? ອີ່ພໍ່ເອີ້ນມາຜູກແຂນຍັງຢືນເອັກຢູ່. ຈະໄປໃສຄືວ່າຄົນແນມ? ໄປໃສກໍຢູ່ເຮືອນນີ້ແຫຼະ ເຂົາມາອອກພັນສາ ເຂົາມາ. ເພິ່ນແນມເບິ່ງເຈົ້າເຮັດຫຍັງ? ບໍ່ໄດ້ເຮັດຫຍັງ. ໃຜເຂົ້າໄປກໍສັ່ນບຸບໆ ໃຜເຂົ້າໃສ່ກໍສັ່ນບຸບໆ. ຫ້ອຍ ຂ້ອຍກໍບໍ່ກ້າຫັນເຂົ້າໃກ້ປະຕູພຸ້ນແຫຼະ. ໂອເຄ ເຈົ້າສົ່ງເບີມາແລ້ວບໍ່? ດຽວອ້າຍຊິເຕີມບັດ ຕັດບັດໃຫ້. ເອົາ ພີ່ນ້ອງເອີຍ ຕອນນີ້ກະທາງບ່າວນ້ອຍກະຊິໃຫ້ທາງນ້ອງເພິ່ນໂອນບັດ ໂອນເບີມາໃຫ້ ບ່າວນ້ອຍກະຊິເຕີມບັດໃຫ້ນ້ອງເພິ່ນເນາະ ຫຼິ້ນເນັດ. ມື້ໜ້າຊື້ມາເປັນສາຍເດີ ມື້ໜ້າເດີ. ເປັນສາຍ ເງິນມາໄດ້ FC ເງິນໃສ່ເລີຍນີ້ຮະ. ໄປຂາຍໝາກກ້ວຍເດ້ ຕັດໝາກກ້ວຍແບກໄປຂາຍ. ໄປຂາຍໝາກກ້ວຍ ຕັດປີ້ງຂາຍປາ ເອົາປາໄປຂາຍ. ວຽກ ບໍ່ໄດ້ເຮັດງານຫຍັງ. ໄປຂາຍໝາກກ້ວຍກໍໄປທີ່ຫາໄປຂາຍ. ຕັດໝາກກ້ວຍຫາໄປຂາຍ ແລ້ວກໍຂາຍອັນປາພ້ອມ ຕຶກປາຂຶ້ນມາ ໄປຂາຍຢູ່ຕະຫຼາດ. ບໍ່ຖ້າຕຶກດອກ ຫັ້ນປານນ້ອງອີ່ພອນໄດ້ລົງໄປຈັບເອົາເລີຍ. ຈັບເອົາເລີຍ. ໂອ້ ຈັບເອົາເລີຍ ມັນຫຼາຍເດ້. ເອົາ ພີ່ນ້ອງເອີຍເນາະ ກະຊິຈົບໄວ້ພຽງສ່ຳນີ້ກ່ອນພີ່ນ້ອງ ມື້ໜ້າຈັ່ງອັບເດດໃໝ່ອີກຄັ້ງເນາະ ໃຫ້ທາງນ້ອງເພິ່ນສົ່ງເບີມາກ່ອນ ບ່າວນ້ອຍກະຊິເຕີມບັດໃຫ້ນ້ອງເພິ່ນເນາະ. ໂອເຄ ສະບາຍດີພີ່ນ້ອງນະ. ໂອເຄ ບາຍບາຍ ສະບາຍດີ ສະບາຍດີ ໄປພີ່ນ້ອງເອີຍ ບາຍບາຍ.